ທັກທາຍສະບາຍດີກັບສຸກສາວລາວໃຕ້ ຢູ່ໃນເຂດເທດສະບານແຂວງເຊກອງຄືເກົ່າຄືເດີມຈ້າ. ດົນແລ້ວເນາະ ສາວສຸກບໍ່ໄດ້ອອກມາພາກສຽງເນາະທຸກຄົນ. ສຽງກະຊິເປັນແບບກະເກະກະກະແດ່ເດີທຸກຄົນເດີ. ຕື່ນເຊົ້າມາມື້ນີ້ເນາະ ສາວສຸກກະຊິມາຂັງໝໍ້ເຂົ້າໄວ້ ໜຶ້ງເຂົ້າເນາະທຸກຄົນເນາະ. ຕັ້ງແຕ່ມີໝໍ້ແດງເຂົ້າມານີ້ ຮູ້ສຶກວ່າການໜຶ້ງເຂົ້າຂອງສາວສຸກນີ້ສະດວກສະບາຍຫຼາຍຂຶ້ນເນາະ. ແນະນຳເລີຍເດີທຸກຄົນ ຜູ້ໃດທີ່ຢູ່ຫ້ອງເຊົ່າຫ້ອງແຖວຢູ່ເນາະ ຫຼືວ່າຢູ່ເຮືອນຢູ່ຊານ ໜຶ້ງເຂົ້າປະມານ 20-30 ນາທີກໍແມ່ນສຸກແລ້ວເນາະ ສຸກໄວແຮງທຸກຄົນ. ລະຫວ່າງທີ່ຂັງໝໍ້ເຂົ້າໄວ້ຢູ່ນັ້ນເນາະ ສາວສຸກກະຊິມາກຽມເຄື່ອງເນາະ ອາບນ້ຳ ແຕ່ງໂຕແຕ່ງກາຍເນາະທຸກຄົນເນາະ ກຽມໄປວຽກໄປງານ. ມື້ນີ້ກໍຄືບໍ່ໄດ້ກິນເຂົ້າເຊົ້າເນາະທຸກຄົນເນາະ. ໄປວຽກມາກະເຂົ້າວຽກກະລືມສະຕາດເລີຍເນາະທຸກຄົນເນາະ. ຄືຕອນນີ້ກະຄືເປັນເວລາ 11 ໂມງແລ້ວເນາະທຸກຄົນ ເມື່ອຍກະຄືແບບໝົດໄຟແລ້ວເນາະ. ເຮັດວຽກນັ່ງຫຼັງຄົດຫຼັງແຂງເບິດມື້ເນາະທຸກຄົນເນາະ ໂທຫາລູກຄ້າແບບນີ້ເນາະທຸກຄົນ. ສຳລັບໃຜທີ່ວ່າໄດ້ຍິນສຽງອັນສາວສິນເຊື່ອໂທໄປນີ້ ຢ່າວາງສາຍເດີທຸກຄົນເດີ ຮັບສາຍແດ່ເດີ. ບໍ່ແມ່ນແກັງຄໍເຊັນເຕີແຕ່ຢ່າງໃດເນາະ ແຕ່ເປັນສາວສິນເຊື່ອທີ່ຈະໂທໄປໃຫ້ທຸກຄົນຫັ້ນເຂົ້າມາຢືມເງິນເນາະທຸກຄົນເນາະ. ບໍ່ຕ້ອງຫ່ວງເດີ ເຮົາບໍ່ໄດ້ໄປດູດເງິນຂອງທ່ານເນາະ ແຕ່ກຳລັງຊິເອົາເງິນໄປໃຫ້ທ່ານເນາະທຸກຄົນເນາະ. ຫຼາຍຄົນເນາະກະຖາມເຂົ້າມາຫຼາຍແຮງເນາະທຸກຄົນເນາະ ວ່າສາວສຸກຫັ້ນເຮັດວຽກຫຍັງ. ສາວສຸກເຫັນຫຼາຍຄອມເມັນແຮງເນາະ ທີ່ແບບເພິ່ນທັກເຂົ້າມາ ດຽວນີ້ສາວສຸກເຮັດວຽກຫຍັງ ເພິ່ນວ່າເນາະ. ສາວສຸກກໍຄືເຮັດວຽກເປັນສາວສິນເຊື່ອເດີທຸກຄົນເດີ. ປ່ອຍເງິນກູ້ເງິນທຶນເງິນດ່ວນເນາະ ມາໃຊ້ບໍລິການໄດ້ເດີ. ນີ້ພັກທ່ຽງມື້ນີ້ກິນເຂົ້າສວຍຕອນ 12 ໂມງເນາະ ບໍ່ແມ່ນເຂົ້າສວຍທຸກຄົນ ເຂົ້າເຊົ້າກັບເຂົ້າສວຍເນາະ 12 ໂມງທຸກຄົນ. ກິນເຂົ້າກັບໝ່ຳເນາະມື້ນີ້ເນາະ ຄຳໃຫຍ່ໆເລີຍເນາະ ແຊບທຸກຄົນ ເພາະວ່າຫິວເຂົ້າແດ່ເນາະ. ສົງໄສຫິວເຂົ້າແລ້ວນີ້ ຕາມເບິ່ງ ຈັກຫິວບໍ່ຫິວເນາະ. ຟ້າວເຮັດວຽກ ຟ້າວໃຫ້ຫຼອນໜ້າທີ່ເນາະ ແລ້ວຈັ່ງຄ່ອຍກິນເຂົ້າກິນນ້ຳທຸກຄົນ. ສ່ວນຕົວສາວສຸກເອງນີ້ເນາະ ບໍ່ວ່າຊິເຮັດວຽກຢູ່ໃສກໍຕາມແຕ່ເນາະ ເຮັດວຽກໃຫ້ໂຕເອງ ຫຼືວ່າເຮັດວຽກໃຫ້ຄົນອື່ນ ຫຼືວ່າເຮັດວຽກນຳຫ້ອງລະຫ້ອງການຕ່າງໆ ສາວສຸກກໍແມ່ນເຕັມທີ່ເນາະທຸກຄົນເນາະ ທຸ່ມເທຄືກັບເຮັດວຽກເຮົາເອງນີ້ແຫຼະທຸກຄົນ. ໃຫ້ຄິດເຫັນເນາະ ໃຈເຂົາໃຈເຮົາເນາະ. ເຂົາຈ້າງເຮົາມາ ເຂົາກໍຢາກໃຫ້ເຮົາເຮັດວຽກຢ່າງມີປະສິດທິພາບ ແລະ ປະສິດທິຜົນເນາະ. ສ່ວນເຮົາເປັນຄົນທີ່ຖືກຈ້າງເນາະ ເຮົາກະເຕັມທີ່ກັບທຸກໜ້າວຽກຢູ່ແລ້ວເນາະ. ຫຼາຍຄົນກະຫຼາຍຄຳຖາມເນາະ ຕັ້ງຄຳຖາມຂຶ້ນມາວ່າ ເປັນຫຍັງສາວສຸກຄືແບບວ່າມາເຮັດວຽກໃຫ້ເຂົາເນາະ ທັງໆທີ່ເມື່ອກ່ອນສາວສຸກກະຄ້າຂາຍອີ່ຫຍັງຫັ້ນແຫຼະ. ຄືສ່ວນໂຕສາວສຸກເອງເນາະ ສາວສຸກຢາກບອກຢູ່ບ່ອນນີ້ເລີຍເນາະ ສາວສຸກຢາກເຮັດຫຼາຍໆຢ່າງທຸກຄົນ ແລະ ຢາກຫາປະສົບການຫຼາຍໆບ່ອນນະທຸກຄົນ. ຢາກຮູ້ສັງຄົມບ່ອນໃໝ່ເນາະທຸກຄົນເນາະ ກໍຄືຢາກລອງຫັ້ນແຫຼະທຸກຄົນ ຢາກລອງເບິ່ງວ່າມັນຊິເປັນແນວໃດເນາະ. ສາວສຸກເຊື່ອວ່າເນາະ ທຸກໆອາຊີບມີຄຸນຄ່າຂອງມັນເນາະ ແລະ ກໍມີເປົ້າໝາຍອັນດຽວກັນເນາະ.